ຕີບມາດົກເອົາຕີບ. ໂອ້ຍ ມັນເຜົາກູ ໃຜໄດ້ມາລັກກິນ ແມ່ນບໍ່? ເອົາສຽມເບິ່ງ. ໂອ້ ແໜ້ນປານນີ້ເດີບໍ? ດົກບໍ່ຂຶ້ນ ບໍ່ຂຶ້ນ ມັນຊິຂາດອັນນີ້ ຂຸດເອົາກໍໄດ້. ມັນເຜົາເຮົາພີ່ນ້ອງ ມັນ ກະໄດ້ ມັນຄືດົກໄດ້. ມັນເຜົາເຮົາເປັນແລ້ວພີ່ນ້ອງ ໄດ້ກິນເສີຍ. ອຸ້ຍ ຫົວນີ້ຫົວໃຫຍ່ ຕີບ ມຶງຢ່າໃຫ້ມັນອັນນັ້ນເດີ. ອູ້ ຫົວບັກໃຫຍ່ມັນຕີບ. ຕົວໃດກົກ ຕົວນີ້ ຕົວນີ້ ນີ້ ບໍ່ເປັນນຳເຮົາປູກໃສ່ຫຼາຍເນາະ. ໄປດຶງຕົວນີ້ມັນຂຶ້ນມາເບິ່ງ. ເຂົາໃສ່ຂຸມໜາໆ ໄດ້ສຸກ ມຶງໃສ່ຈັ່ງໃດຫະ? ເດ້ ຂຸມລະສ່ຳນີ້ແຫຼະ. ເອີຍ ຫົວນີ້ ເອີຍ ມັນເຜົາຂ້ອຍ. ເຂົາໃສ່ຂຸມໜາໆ ມັນກໍ ພີ່ນ້ອງ ມື້ນີ້ ອັນນັ້ນ ຕຳບັກຫຸ່ງກິນ ຍ່າງມາເຫັນອັນກົກມັນເຜົາທີ່ເຮົາປູກໄວ້ເນາະ ມັນເປັນຫົວ ເປັນຫົວແລ້ວ ກໍເລີຍວ່າຊິຂວດກິນເດີຊະ. ພໍດີເນາະ ຍາມນີ້ເນາະ. ວ່າຈັ່ງໃດລູກຊາຍ ລູກຊາຍກິນບໍ່? ນີ້ກໍຄືເປັນພາບສວນເຮົາຫຼັງຈາກທີ່ບໍ່ມີໃຜເຂົ້າມາມັນເນາະ. ຜັກອັນນີ້ກໍເລີຍບໍ່ມີໃຜກິນເນາະ ຕັ້ງສາຍຕັ້ງໂອນີ້. ນີ້ແຊບເປັນແຊບເດ້ຜັກອັນນີ້ ເຮັດຍຳເຮັດຫຍັງ ເສສວນເສຫຍັງ. ບໍ່ຂົມນະ ຕົວມັນອ່ອນກໍມີຢູ່. ເອົາໄວ້ຫ່ຽວໆ ແລ້ວຈັ່ງແຊບມັນເຜົາ. ຈັ່ງຫວານ ມັນເຜົາ. ໂອ້ ເປັນຕາແຊບເນາະ. ນີ້ໆ ເບິ່ງແມ່ນີ້ ເບິ່ງແມ່ນີ້ ຫົວບັກໃຫຍ່ມັນຕີບ ເຮັດອັນນັ້ນເດ້. ເອົາອາ ເອົາມາຕີອັນຫົວນ້ອຍໆ ເກັບເອົາ ເກັບເອົາອາ. ເພາະໄດ້ດີຫວາ. ໂອ້ ໂລກນີ້ມັນຄືຮ້ອນ ຮ້ອນແລ້ວກະຫົວຮ້ອນ ເຜັດກະເຜັດ. ເອີຍ ຍັງອີກຫົວໜຶ່ງນີ້. ຈັບເອົາແມ່. ພໍປູກຢູ່ໄດ໋ ຄັນປູກໃສ່ດິນທີ່ມັນບໍ່ແກ່ນນີ້ເນາະ. ປານນະຍະມັນບໍ່ເປັນຫົວ ເປັນຢູ່. ຫາກດົນເນາະ ກວ່າຊິໄດ້ກິນເນາະ ເປັນເທົ່າໃດເດືອນ. ໄປ ໄປຫານັ່ງປອກກິນເຮົາບັດນີ້. ຫວານອີ່ຫຼີ. ເອົາ ໄປ ຕີຖືຂຶ້ນມາເບິ່ງ. ນີ້ເດ້ພີ່ນ້ອງ ມັນເຜົາເຮົາ. ນີ້ເອົາຕົວນີ້ໄປຖືໃສ່ນຳ ເອົາໃສ່ໜ້າປົກ ເອົາຍາຖືຕົວນີ້ ງາມເສີຍເນາະ. ເອົາ ອັນ ໜຶ່ງ ສອງ ສາມ ໂອເຄ ຄືຜີລະ. ມີຫົວມີຂາ ຕີກັນປະ ຕີກັນປະ. ຫົວຮ້ອນເນາະ. ອັນນີ້ໝາກຖົ່ວພີ່ນ້ອງ ບໍ່ເຫຼືອພໍໝາກແລ້ວ. ຈັກ ເອີຍ ມັນມີອັນນີ້ ຊິຂຸດມັນແຊງມັນແກ້ວເລີຍໄປ. ແມ່ນຊະບໍ່? ກູວ່າເປັນແລ້ວ ມັນປູກພ້ອມກັນເປັນເທົ່າໃດເດືອນນະ. ລອງເບິ່ງ ເບິ່ງຫັ້ນ. ຄືເອົາໃນສຽມຫັ້ນ ບໍ່? ຕອນນີ້ຕົກຄລິບ ຕົກ ຕອນນີ້ຕົກຄ່ຳມາແລ້ວພີ່ນ້ອງ ພວກເຮົາກໍພາກັນມານັ່ງຫຼິ້ນເນາະ. ມື້ນີ້ເບິດປັນຍາ ພາກັນມານັ່ງຫຼິ້ນຢູ່ທົ່ງນາ ເຫື່ອແຕກ ເຫື່ອແຕກ ບໍ່ໄດ້ເຮັດຫຍັງ. ເຮັດອີ່ຫຍັງເກາະ? ໄປເອົາອີ່ແມ່ຢູ່ໜ້າຮ້ານ. ເອົາມັນເຂົ້າ ເອົາ ໂອ້ໂຫ ເປັນເດ້ເນາະພີ່ນ້ອງເອີຍ. ມາຕີນນ້ຳອ້ອຍເຮົາ ເອົານ້ຳອ້ອຍມາ. ບ້າ ນ້ອຍກູ. ຂາທຶງເລີຍ ກູໄດ້ສັ່ງ. ບ້າ ມັນບໍ່ໄດ້ໃຫ້ຈະກິນໄດ້ເດີ. ແຊບ ມັນຫວານຢູ່ບໍ່? ເຮົາຊິກິນຈັ່ງໃດສູນະ? ມັນບໍ່ມີເຈົ້າອອກ. ໄປເອົານ້ຳນະ ໄປເອົາຈອກ ໄປເອົາຈອກ ກູລູກເດ້ ມຶງຢ່າໄປເອົານ້ຳເນາະ ໄອ້ສູ. ໂອ້ ນີ້ມາຕົວນີ້ ເອົາ ຕົວນັ້ນກໍຕົກແລ້ວ. ມັນມັກກິນນະ ນີ້ເດ້ສູ ເຂົາກໍກິນນຳກັນ. ມັນຊິກິນຈັ່ງໃດຕີບ? ຢ່າໃຫ້ກິນນຳກັນ. ກໍຈະ ກູຊິໃຫ້ໃສ່ຖົງ. ໃຫ້ຂ້ອຍຖົງກ່ອນ. ເບິດປັນຍາແຮງເນາະມື້ນີ້. ທຳເປັນເຫື່ອເລີຍ. ບໍ່ມີແນວ ບໍ່ມີແນວເຮັດ. ຢ່າ ພາກັນມານັ່ງ. ຢ່າ ຢ່າ. ມັນຮ້ອນຫຼາຍພີ່ນ້ອງເອີຍ. ໄປ ດຽວຊິພາໄປເບິ່ງ ໄປ ເຮືອນ ໄປເຮືອນກຳຊາວອາ. ກັບສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຸກຄົນອິນດີ ພໍ່ແມ່ພີ່ນ້ອງ. ມື້ນີ້ບ່າວສຸກຊິພາມາຫຼິ້ນເຮືອນກຳເອື້ອຍຍຸຍພີ່ນ້ອງ ເພາະວ່າລາວອອກລູກ. ເຮືອນກຳນີ້ບາງຄົນກໍອາດຊິບໍ່ຮູ້ເນາະວ່າແມ່ນຫຍັງ. ເຮືອນກຳກໍຄືອັນ ງານອັນນັ້ນທີ່ແບບວ່າເຂົາເຈົ້າອອກລູກຫັ້ນນະພີ່ນ້ອງ, ຄົນອອກລູກແລ້ວກໍເຂົາເຈົ້າຊິມາຮັກສາໂຕຢູ່ບ້ານ ກິນນ້ຳຮ້ອນ ຜິງໄຟ ເຂົາເອີ້ນວ່າກຳ ເຮືອນກຳ ກຳເຂົ້າໄຟ. ດຽວຊິພາມາເບິ່ງພີ່ນ້ອງ. ມື້ນີ້ລະສາວອາອອກລູກ. ໂອ້ ຕີບລູກຊາຍມັນຄືຫຼາຍແທ້. ປາດໂທ້ ອັນນີ້ລູກຊາຍເຮັດ ໂອ້ ຈະເປັນຂີ້ລະໄອ້ໝາອີຕີເວີຍ. ກູບໍ່ເອົານຳດອກແນວນີ້ ມັນແຊຫັ້ນມາມຶງ ໂຕທໍ່ຂີ້ດັງນີ້. ໂອ້ຍ ມັນຈັກຂວບໄດ້ໝາກູ ຂວບມືໄດ້ ຂວບມືໄດ້ ມັນກໍຍົກມືໂລດ. ວ່າຕິໂຕ ໃສ່ ໃສ່ ຂໍມືໃຫ້ກູເບິ່ງແດ່ຕິ. ວ້າຍ ຍົກບໍ່ເປັນຊ້ຳ. ມາເບິ່ງຄົນນ້ອຍພີ້ ພີ່ນ້ອງ. ອອກກຳຍາມຮ້ອນເນາະ ເປັນຕາຮ້ອນຄັກ ພີ່ນ້ອງ. ອອກກຳ ອັນນີ້ລູກເພິ່ນ ຊື່ຈັ່ງໃດເນຍ? ຮະ? ອີ່ຫຼີນະ? ຈະຊື້ໄກ່ວິດອີ່ຫຼີ. ໂອ້ຍ ຂ້ອຍຊິບໍ່ປາກຊະເອົາ. Hello, what's your name? ປາດ ຈົນເຫື່ອແຕກເຫື່ອແຕນແຕ່ອີ່ຕົນ ເບິ່ງແມ້ ຍາມຮ້ອນພີ່ນ້ອງ ອອກລູກເດືອນເມສາ ບ້ານເຮົາ. ມຶງເບິ່ງແມ້ຫັ້ນ ເຫື່ອມັນນີ້ ບໍ່ຈັກຮ້ອນເນາະ ເນາະ. ເອີຍ ເປັນຫຍັງມັນຊິບໍ່ຈັກຮ້ອນ ກະຄົນຄືກັນ. ບໍ່ແຕງ ບໍ່ແຕງ. ມື້ນີ້ຫາກໍໄດ້ມາພີ່ນ້ອງ ອອກລູກຕັ້ງແຕ່ດົນແລ້ວເນາະ. ມື້ອື່ນກໍປົດກຳ ອີ່ຫຼີຫະ ຄືປົດໄວແທ້? ເອົາ 7 ເອີ 5 ມື້ 5 ມື້ ສະແດງວ່າໄດ້ 5 ມື້ເນາະ. ເດ້ພີ່ນ້ອງ ງານກຳຢູ່ບ້ານເຮົາເນາະ ກໍຊິປະມານນີ້. ເອີ ບ້ານ ໄປ ນີ້ນະ ໄປອອກລູກຢູ່ໂຮງໝໍ ແລ້ວກໍມາຮັກສາໂຕຢູ່ບ້ານພີ່ນ້ອງ ກິນນ້ຳຮ້ອນ ກິນນ້ຳຮ້ອນ ກິນເຂົ້າຈີ່ ອອກລູກ. ອັນນີ້ອາຫານແມ່ມານ. ຕົ້ມ ໂອ້ ຕົ້ມໃສ່ອີ່ຫຍັງນີ້ນະ? ແກ່ນຂາມ ຄຸນຮ້ອນกี่องศาเนี่ย? ບໍ່ຈັກຕຸ້ມ ບໍ່ຈັກຝີງ ພີ່ນ້ອງເອີຍ. ຢາກດີໄວໆເນາະ ແຮ່ງອັນນີ້ເນາະ. ຄັນເຮົາເຮັດອັນນີ້ ກິນນ້ຳຮ້ອນໄດ້ ແຮ່ງດີໄວແມ່ນບໍ່? ເຂົາວ່າແມ່ນບໍ່? ກິນນ້ຳຮ້ອນ ອາບນ້ຳອຸ່ນ ພີ່ນ້ອງເອີຍ. ບັນຍາກາດ ອາກາດ 30 ກວ່າອົງສາ ມາຜິງກັນນີ້ ວ້າຍ. ອີອານຫຼີໄປຢູ່ແຕ່ຢູ່ໃນແອພຸ້ນເດ້ເນາະ ອີອານເນາະ. ມັນອາໂປ ດຽວມື້ແລງເຮົາຊິມາຫຼິ້ນພີ່ນ້ອງ ມາຫາຫຼິ້ນໄພ້ກ່ອນ. ມາ ນີ້ ມາຫຼິ້ນໄພ້ຊາວບາງກອກ ແມ່ນບໍ່? ເປັນຫຍັງ? ເຂົາຮ້ອນເນາະ. ມື້ແລງກ່ອນຊິມາ ເຮືອນໃກ້ໆກັນກໍບໍ່ໄດ້ມາຈັກເທື່ອ. ບັນຍາກາດຕອນແລງ ແລ້ວພຸ້ນແຫຼະ ເດິກໆພຸ້ນແຫຼະພີ່ນ້ອງ ຄົນຊິມາອຸ່ນ ມາອຸ່ນກັນ. ສາມຄົນລະບ້ານເຮົາອອກລູກປີນີ້ ສາວບອບບີ້ກ່ອນໝູ່ ແລ້ວກະທີສອງມາກະເອື້ອຍເຕ້ຍ ທີສາມມາເອື້ອຍຍຸຍ. ຊື້ໄກ່ວິດອະດີວະນີ້ ອາໂປ? ບໍ່ແມ່ນ ລາວຕັ້ງປີຍັງບໍ່ທັນມີຊື່. ເອົາ ລາວບໍ່ທັນໄດ້ໃສ່ຊື່ ຍັງບໍ່ທັນໄດ້ມີຊື່. ລູກຊາຍເດີພີ່ນ້ອງ ລູກຊາຍສາມສີ່ຄົນ. ເພິ່ນນັ່ງຊື່ໆ ເພິ່ນຍັງເຫື່ອແຕກ. ຄັນມີເຂົາຕ້ອງລ້າງລົດໄດ໋. ບົດຈະຕຸກນະ ຕຸກເປົ້າມີບໍ່? ນ້ອງໄກ່ວິດ. ເອົ້າ ມັນແບບວ່າຊື່ໄກ່ວິດເນາະ ກູກໍເອີ້ນນຳເນາະ ນ້ອງໄກ່ວິດ. ແຕ່ມັນດັງງາມເນາະ ດັງງາມຢູ່ພີ່ນ້ອງ. ຈະຊິຊື້ ເຈົ້າຊິຊື້ໃຫ້ມັນຈັ່ງໃດເຈົ້າ? ບໍ່ ມື້ນະບໍ່ຕັກຊິຊື້ ຈະຊື້ຈັ່ງໃດຊະ? ກໍໄດ້ໃຫ້ວ່າ ອັນພໍ່ກັບແມ່ມັນ ໄກ່ ໄກ່ ວ່າມັນໄກ່. ເອີ ໄກ່ວຸດ ກັບໝໍມື້ນະ ໄກ່ວຸດວ່າຈັ່ງຊີ້ບໍ່? ນ້ອງໄກ່ວຸດຈັ່ງຊີ້ບໍ່? ໄກ່ວຸດກະເທ່ເດ້ເນາະ ໄກ່ວຸດຈະຊື້ ໄກ່ວຸດ ໄກ່ວຸດຈັ່ງຊີ້ນະ. ຈະຊື້ຈັ່ງໃດ? ເບິ່ງໃນຢູທູບມື້ນະ. ອຸ້ຍ ເບິ່ງໃນຢູທູບບໍ່ຊື້ລູກ ເຈົ້າ ພໍ່ກັບແມ່ມັນ ໄກ່ ໄກ່ ໄກ່ວິດ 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 ໄກ່ວຸດຊະເທ່ ໄກ່ວຸດກະເທ່ເດ້ເນາະ ແບບວ່ານ້ອງໄກ່ວຸດ ທ້າວໄກ່ວຸດຈັ່ງຊີ້ນະ. ນີ້ເດ້ ສຸກເລີຍ ຊື້ຄາດ ນັ້ນຕິ ຈັກໂລນີ້ເອີຍຍຸຍ ກີ່ໂລ? 4 ກິໂລພຸ້ນ. 3 ໂລ 4 3 ໂລ 4 ໜັກກວ່າລູກສາວບອບບີ້ 4 ຂີດ ຜູ້ຊາຍພີ່ນ້ອງ. ໂອ້ຍ ບ້ານຕ່າງໆ ສະມາຊິກເພີ່ມຂຶ້ນຊຸມື້ ຊຸມື້. ມື້ໃດສາວຕີບສາວອາຊິເພີ່ມ? ທີ່ຂ້ອຍຊິເພີ່ມໃຫ້. ເອົາແມ່ ຊື້ ຕັ້ງຊື່ລູກຈັ່ງໃດ ຄັນຈະໄດ້ອີກຕິ ຄຸກລິບ ລູກຕີບສຸກ ໂຄ້ງແມ່ນຕິ ຄຸກລິບ ຄຸກລິບ. ດີແຕ່ຍາມຮ້ອນບໍ່ມີຍຸງປານໃດພີ່ນ້ອງ. ຄຸກອາ ຊິຊື່ຈັ່ງໃດອາ? ບໍ່ ແລ້ວສົມມຸດວ່າມຶງມີລູກ ມຶງຊິໃສ່ຊື່ວ່າຈັ່ງໃດ? ຊື່ອັນນັ້ນ ຊື່ຂອງຂ້ອຍນີ້ ຊື່ຈັ່ງໃດ? ອາເລັກ ອາເລັກ ອາລາດ ບໍ່ຊື້ແບບໃຫ້ມັນຊ້ຳກັນແໝ່ ຊື້ແບບແນວອື່ນ. ຄິດບໍ່ອອກ. ນີ້ນະພີ່ນ້ອງ ຄ່ຳຊິຄ່ຳແລ້ວເນາະ ບັນຍາກາດກໍຊິປະມານນີ້ແຫຼະ ຕອນແລງແຫຼະຄົນຊິຫຼາຍ ປະມານເຂົາຈະມານັ່ງຫຼິ້ນອຸ່ນກັນເນາະ. ເອົ້າ ກໍມັນຝົນຊິຕົກອີ່ຫຼີ. ອັນນີ້ນ້ຳແກ່ນໄມ້ຂາມພີ່ນ້ອງ ກິນດີ ຢາອັນນັ້ນເນາະ ເວລາແມ່ມ່ານກິນ ດີ ດີຫຍັງເຂົາເຈົ້າ ນົມບໍ່? ນ້ຳນົມບໍ່? ໃຫ້ຜົວລະຊະ. ເອີ ເຄີຍໄດ໋ ຕອນຍັງນ້ອຍ ມັນເຄີຍບໍ່ກິນນ້ຳນົມແມ່ມ່ານ? ເຄີຍ ເຄີຍ. ເອົາ ແບບວ່າຢາກຊີມເດ້ ແບບວ່າເດັກນ້ອຍເຂົາກິນຫັ້ນນະ. ບໍ່ເຄີຍ ເຄີຍເອົາມາແຕ່ສາຍຕາ. ເອີ ກັບສາຍຕາກໍເຄີຍ. ເຄີຍກິນແຕ່ເຂົ້າໝົກນະ. ເຂົ້າໝົກກໍຄືຈະວ່າເປັນຕາແຊບເນາະ ມັນຫອມເນາະ. ທີ່ແທ້ເປັນຫຍ້ຳບວຍ ບວຍ ບວຍ ແລ້ວກໍເອົາມາໝົກກິນ. ເອີຍ ດຽວນີ້ເຂົາເຊົາແລ້ວບໍ່ ຫຼືວ່າຍັງໝົກຢູ່? ເຂົາເຊົາແລ້ວຕິ ເຂົາເອົາເຂົ້າຊີຣີແລັກອີ່ຫຍັງພຸ້ນເນາະ ເຂົ້າອັນນັ້ນພຸ້ນ. ອັນນີ້ກິນນ້ຳຮ້ອນ ໃຫ້ມັນອັນນັ້ນພີ່ນ້ອງ ໃຫ້ມັນດີພາຍໃນເນາະ. ແລ້ວກໍມີນ້ຳນົມ ໃສ່ແບບສູດທຳມະຊາດ. ແຕ່ຄາວແຕ່ກີ້ໃຜເນາະເປັນຄົນຄິດຄົ້ນເນາະ ວ່າອອກລູກຕ້ອງກິນນ້ຳແນວນີ້ເນາະ ຕ້ອງກິນນ້ຳຮ້ອນ ຕ້ອງຜິງໄຟ. ອາກາດບັກຈົນຮ້ອນເນາະ. ເອີ ເຮົາຕ້ອງຮັກສາດ້ວຍທຳມະຊາດ ແບບບໍ່ຢາກໃຫ້ມົດລູກມັນຍຸບມັນຫຍັງນະ. ເອີ ຫອຍກະສັບ ມັນແຫ້ງຄືກັນ. ຕຽມໂລດ ຢາງຕຽມເຈັບໂລດ ມຶງເຫີ. ໄອ້ຊູຄືກັນ ເຮົາຍ່າງປາ ເຮົາຍ່າງໃສ່ໄຟມັນຍັງແຫ້ງໝົດເລີຍ. ເອີ ເຮົາກໍຍ່າງ ມົດລູກເຮົາກໍແຫ້ງ. ເອີ ລູກສາມແລ້ວເດີພີ່ນ້ອງເອີຍ ຍຸຍນີ້ນະ ສາມຄົນແລ້ວ. ອັນຜູ້ໃດກິນນ້ຳຮ້ອນໄດ້ກໍງາມຄືເກົ່າເດີ ຜູ້ໃດບໍ່ທົນນີ້ກໍອັນນີ້ແຫຼະເຈົ້າ ເຮັດຕຸສຸເດີເນາະ. ເອີ ຄົນຂີ້ຫຼາຍ ຂີ້ຫຼາຍເຂົາເນາະ ຢູ່ໄດ້ເລີຍ. ຖືຟືນຖືໄຟ ໄຂ້ຫຼອກອອກກໍມີຜົວເບິ່ງພີ່ນ້ອງ. ຜູ້ລາງຄົນນີ້ ໂອ້ຍ ອອກແຕ່ຜູ້ດຽວກໍຍາກອີກ ລູກຫຼານເບິ່ງ. ຂໍອະນຸຍາດອອກ. ມຶງຊິມານທາງບໍ່ອາ? ເປັນຫຍັງ ກູກັບອີຕີຊິໄປຈູໃຫ້ມຶງດອກ. ໃຫ້ຊູໄປຈູໃຫ້ ແຕ່ເອົາລູກກູໄປລ້ຽງເລີຍ. ອີ ບໍ່ ບໍ່ ຄັນລູກຕິດເຊື້ອມຶງກໍບໍ່ເອົາ. ອຸ້ຍ ຖາມໄປແລ້ວ ບໍ່ມີແຟນກໍບໍ່ເອົາລູກກູ. ເອີຍ ມັນກໍບໍ່ໃຫ້ເນາະ ເດັກນ້ອຍກໍເນາະ ມັນຮ້ອນເນາະ. ມັນບໍ່ໄດ້ຈັກຮ້ອນຈັກເຈັບເດ້. ແມ່ນຊະບໍ່? ມຶງລອງຢິກມັນເບິ່ງ ມັນຊິບໍ່ໃຫ້ ໄປໄດ້ວ່າບໍ່ຈັກຮ້ອນຈັກເຈັບ. ຈັກໃຈໃຫ້ ນີ້ນະ ນີ້ເຫັດຕະປຸຢູ່ ອຸດົມສົມບູນດີພີ່ນ້ອງ 3 ໂລ 3 ໂລ 4. ບໍ່ໄດ້ສັກບານສັກຢາ. ອັນໃດເກາະ? ແມ່ນບໍ່? ສັກເຂັມດຽວແຕ່ເຈັບ ທ້ອງ. ກິນນ້ຳຮ້ອນ ແລ້ວກໍກິນເຂົ້າຈີ່. ອາຫານທີ່ກິນໄດ້ກໍມີແຕ່ຊີ້ນໄກ່ພີ່ນ້ອງ. ເຂົາກິນແຕ່ຊີ້ນໄກ່ເນາະ. ຊີ້ນໄກ່ກັບຊີ້ນປາ. ຊີ້ນໄກ່ກັບຊີ້ນປາ ທີ່ເຫຼືອກໍກິນຫຍັງບໍ່ໄດ້ ແບບດຽວກັບອັນນັ້ນ. ຄືລາງຄົນຜູ້ຜິດກໍ 3-4 ເດືອນກໍກິນແນວອື່ນບໍ່ທັນໄດ້ແລ້ວພີ່ນ້ອງ ຜູ້ແບບອັນ ແບບແລ້ວແຕ່ຮ່າງກາຍຄືກັນ. ຜູ້ໃດບໍ່ຜິດ ຮ່າງກາຍແຂງແຮງແດ່ນີ້ກໍ 2-3 ເດືອນກໍກິນໄດ້. ແຕ່ຜູ້ໃດຮ່າງກາຍອ່ອນເພຍນີ້ກໍໂດນ 4-5 ເດືອນຈຶ່ງໄດ້ກິນແນວອື່ນ ແນວແບບຄົນປົກກະຕິກິນນັ້ນນະພີ່ນ້ອງ. ແຕ່ວ່າຍຸກແບບອອກແບບໃຊ້ສາຍອັນນັ້ນຫັ້ນ ບໍ່ຄ່ອຍມີແລ້ວພີ່ນ້ອງ. ສ່ວນຫຼາຍມີແຕ່ໄປອອກໂຮງໝໍເນາະ. ແຕ່ວ່າຢູ່ກຳນີ້ຍັງມີແບບທົ່ວປະເທດເລີຍເນາະ. ຢູ່ທາງລາວ ນັ່ງສະລິງ ນອນສະລິງ ອົບເອົາ. ຜູ້ໃດອອກຍາມໜາວນີ້ກໍມີແຮງແດ່ ຜູ້ໃດອອກຖືກຍາມຮ້ອນຄືຈັ່ງຊີ້ນີ້ກໍ ວ້າຍ ຮ້ອນຄັກ ຮ້ອນພິລຶກ. ສ່ວນອີບອບອອກເຢັນໆເນາະ. ເອີ ອີບອບຍັງໄຄກວ່ານີ້ໜ້ອຍໜຶ່ງ ແຕ່ວ່າກໍຮ້ອນຢູ່. ອອກເບິ່ງໜຶ່ງ ມັນເດືອນຮ້ອນທີ່ສຸດເດ້ຕອນນີ້.